ຜູ້ບ່າວມາຫຼິ້ນນຳນີ້ ຫຼືວ່າເຂົາຊິມາຂໍ ຢ່າເອົາຄ່າດອງແພງຫຼາຍເດີ. ທາງມັນບໍ່ ງົວຄວາຍນີ້ລ້ຽງກ້ອງຕາລ່າງເດ້ ເພາະວ່າພື້ນທີ່ການເຮັດ ອັນນີ້ແຫຼະກໍຄືເຮືອນຄົວເພິ່ນ ບັງແຕ່ງຢູ່ແຕ່ງກິນເພິ່ນນຳ. ບັນຊວນ ສະບາຍດີປີໃໝ່ 2026 ພີ່ນ້ອງ. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມບ່າວໂນດພາເລາະເດີຄັບ. ປີໃໝ່ປີນີ້ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ລ່ຳລວຍທຸກໆຄົນເດີ. ຄິດສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເໝິດສູ່ຜູ້ສູ່ຄົນເດີຄັບ. ຂອບມຸກຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມ. ມື້ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງມາຫາເລາະເບິ່ງຊົນນະບົດ ເຂດຊາຍແດນລາວຫວຽດນາມ ຢູ່ທີ່ເມືອງສະໝວຍ ແຂວງສາລະວັນ. ຊົນນະບົດເຂດນີ້ເປັນຊົນນະບົດເຂດເມືອງສະໝວຍ ແຂວງສາລະວັນ ສປປ ລາວເນາະພີ່ນ້ອງ. ເປັນເຂດທີ່ວ່າຕິດກັບຊາຍແດນລາວຫວຽດນາມ. ສະນັ້ນຢູ່ໃນເຂດນີ້ຈຶ່ງໄດ້ຮັບທັງລະດູຝົນ ແລະ ລະດູໜາວ. ເຮົາມາໃນຊ່ວງນີ້ນີ້ ເຮົາຈະໄດ້ລະດູຝົນຈາກຫວຽດນາມເຕັມໆເລີຍພີ່ນ້ອງເນາະ. ຖ້າວ່າເຮົາຢາກມາທ່ຽວມາຫຼິ້ນ ຫຼືວ່າຢາກມາເບິ່ງວິຖີຊີວິດດັ້ງເດີມ ເຮົາຕ້ອງມາທີ່ຊາຍແດນລາວຫວຽດນາມພີ່ນ້ອງ ເພາະວ່າເຂດນີ້ຈະເປັນເຂດທີ່ວ່າຊາວບ້ານເຂົາເຈົ້າຍັງມີວິຖີຊີວິດແບບດັ້ງເດີມ ແລະກະຮີດຄອງປະເພນີແບບດັ້ງເດີມມາແຕ່ລຸ້ນພໍ່ລຸ້ນແມ່. ເບິ່ງພີ່ນ້ອງ ເສັ້ນທາງທີ່ເດີນທາງມາແຕ່ລະຄັ້ງ ໄດ້ບໍ່ ໄດ້ບໍ່? ຍູ້ຊ່ອຍບໍ່? ປາໂຕ ເສັ້ນທາງທີ່ເຮົາຈະເຂົ້າໄປຊົນນະບົດຫວຽດນາມເດ້ນີ້ ປາໂຕ ໄດ້ບໍ່? ແບບນີ້ທຸກປີບໍ່? ປາໂຕ ອັນນັ້ນຊຸເຈົ້າ ຮະ? ໄປຫາໝູ່ ອັນທາງມັນເພແບບນີ້ທຸກປີບໍ່? ປາ ໄປມາຍາກເນາະ ປາໂຕ ນ້ອງສາວເພິ່ນຊິໄປຫາໝູ່ ດຽວພໍໄປ ອ້າຍຖາມແດ່ ທາງບ້ານເຈົ້າແບບຊີ້ເລີຍ? ຮະ? ທາງບ້ານເຈົ້າແບບຊີ້ທຸກປີບໍ່? ເພນະ? ແມ່ນ. ປາ ເຂົ້າແປງຢູ່ບໍ່ບັດແລ້ວ? ບາງເທື່ອກໍເຂົ້າແປງ ບາງເທື່ອກໍບໍ່. ຄືວ່າອ້າຍນີ້ໄດ້ຍິນໂຄງການເຂົາຊິມາແປງແລ້ວໃດ໋? ຍັງບໍ່ທັນຮອດວ່າຈັ່ງ. ຍັງບໍ່ທັນຮອດ. ອ້າຍຖາມແດ່ ນ້ອງຊື່ຫຍັງ? ຊື່ຕ້ອມ. ຊື່ຕ້ອມ. ຜູ້ນັ້ນເດຊະ? ເດີງ. ຊື່ເດີງ. ແມ່ນ. ຂໍອະນຸຍາດຖາມອາຍຸ ອາຍຸຈັກປີລະ? 19. 19 ປີ. ເປັນສາວແລ້ວເດ້ ທາງນັ້ນຄືກັນເນາະ ເປັນສາວແລ້ວເດ້ບ້ານນີ້ພີ່ນ້ອງເອີຍ. ແຕ່ວ່າໃຜຊິມາຫຼິ້ນມາທ່ຽວບ້ານນີ້ນີ້ ຕ້ອງໄດ້ຜ່ານອຸປະສັກໜ້ອຍໜຶ່ງ ແຕ່ວ່າເຂດນີ້ນີ້ມີແຕ່ຜູ້ສາວງາມໆເນາະ ຜູ້ສາວບ້ານພິນເຊນີ້ງາມກວ່າໝູ່ເລີຍ. ອັນນັ້ນ ຖ້າວ່າມີອັນຜູ້ບ່າວມາຫຼິ້ນນຳນີ້ ຫຼືວ່າເຂົາຊິມາຂໍ ຢ່າເອົາຄ່າດອງແພງຫຼາຍເດີ. ໄດ້. ທາງມັນບໍ່ເຂົ້າມາບໍ່ໄດ້. ເອົາໆໆ ພຸ້ນ ທາງນັ້ນເພິ່ນໄປລ້າງຕົມອອກ. ແມ່ນ. ຊິພາກັນໄປບ້ານພິນເຊພຸ້ນແຫຼະ. ເອົາໆໆ ໄປໆໆ ຂອບມຸກຂອບໃຈຫຼາຍໆ. ອ້າຍນີ້ຍັງຊິອອກເມືອຄືນຢູ່ນີ້ ແຮ່ງຊິໄດ້ຜ່ານນີ້ຄືເກົ່າ. ນ້ອງກໍຄືກັນ. ຄືກັນບໍ່? ແມ່ນ. ບໍ່ແມ່ນບ້ານນີ້ ບ້ານມັນໄປ. ໂອ້ ຊິໄປ ຫາກຊິໄປພິນເຊນີ້ຕິ ພິນເຊບັງຄ້ອຍນີ້ຕິ? ແມ່ນ. ອ້າຍກໍຊິໄປນັ້ນແຫຼະ. ໄປຫາໝູ່ໄປ. ເອົາໆໆ ເດີນທາງປອດໄພ ເອົາ ໂດຍ ໂດຍ ໂດຍ. ນີ້ຄືບັນຍາກາດຍາມເຊົ້າພີ່ນ້ອງ ຢູ່ທີ່ເຂດເມືອງສະໝວຍ ແຂວງສາລະວັນເນາະ. ນີ້ຄືໃນເຂດຊົນນະບົດເຮົາ ມື້ວານນີ້ບໍ່ໂດດມາ ບໍ່ໂດດມາຕອນແລງເນາະ ກໍເລີຍວ່າບໍ່ໄດ້ມີບັນຍາກາດໃຫ້ແບບນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແຕ່ວ່າຕອນນີ້ບໍ່ໂດດມາໃນຕອນເຊົ້າ. ສະບາຍດີ. ອ້າຍ ໜາວໆຊະເນາະ ສະແງດ ສະແງດພີ່ນ້ອງ. ຢູ່ທາງເຂດນີ້ນີ້ ເຂົາຈະບໍ່ໄດ້ມີເຄື່ອງສີເຂົ້າເດີພີ່ນ້ອງເນາະ ເຂົາບໍ່ມີເຄື່ອງສີເຂົ້າເດ້ ເພິ່ນຈະຕຳເອົາ ເພິ່ນຈະຕຳເຂົ້າເອົາໃນຕອນເຊົ້າ. ນີ້ຄືການຕຳເຂົ້າຂອງຜູ້ຍິງ ໃນເຂດຊົນນະບົດ. ໜ້າທີ່ແບບຊີ້ນີ້ກໍຄືໜ້າທີ່ຂອງຄົນໃນຊົນນະບົດລາວເຮົາເນາະ ກໍຄືຂອງຜູ້ຍິງນີ້ແຫຼະພີ່ນ້ອງ ຕ້ອງໄດ້ເຮັດຕອນເຊົ້າ. ຫຼັງຈາກແລ້ວນີ້ແລ້ວກໍໄປໄຮ່ໄປສວນຕໍ່ບາດນີ້. ໂອ້ ລົມພາຍຸເຂົ້າເຮືອນເພິ່ນປິວເລີຍພີ່ນ້ອງ. ອັນນີ້ຄືແມ່ນເຮືອນຄົວນີ້ເນາະ. ຢູ່ທາງນີ້ເປັນທາງພູດອຍ ຢູ່ພູສູງພີ່ນ້ອງ. ເວລາລົມພັດມານີ້ ທາງນີ້ຈະໄດ້ຮັບເຕັມໆເລີຍ. ສະແງດເນາະ ສະແງດ ສະແງດ. ໂອ້ ເຂດບໍລິເວນເຮືອນເພິ່ນນີ້ ຢູ່ຕາມເສັ້ນທາງທີ່ເຮົາຈະເຂົ້າໄປພຸ້ນແຫຼະ ແຖວຕັງກວນພຸ້ນແຫຼະພີ່ນ້ອງ. ມະໂນດເຫັນເພິ່ນຕຳເຂົ້າ ກໍເລີຍວ່າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມະໂນດກໍຢ້ານມື່ນໄດ໋ນີ້ ມັນຢາກລື່ນໆໄດ໋ພີ່ນ້ອງເອີຍ. ພຸ້ນ ເບິ່ງແມ່ຜູ້ຂີ້ຕົມນີ້ ໂອ້ໂຫ ຕຳເຂົ້າ ໂອ້ ເປັນເຂົ້າກ່ຳເດ້ນະ. ເບິ່ງ ເບິ່ງ ເພິ່ນຕຳເຂົ້າຢູ່ພີ່ນ້ອງ ນີ້ເນາະ. ຄົກນີ້ເພິ່ນໃຊ້ແຕ່ດົນແລ້ວນີ້ ເຮົາບໍ່ສັງເກດ ຄົກເພິ່ນນີ້ປາກກວ້າງໆ ພີ່ນ້ອງເນາະ. ສາກນີ້ຈະເຮັດເປັນສາກສັ້ນໆ ແອວກິວໆ ເນາະ ແອວກິວໆ ສາກສັ້ນແອວກິວ ຈະຄືກັບທາງເມືອງນອງພີ່ນ້ອງເນາະ ບໍ່ຄືກັບທາງຕາໂອຍເດີທາງນີ້. ອັນນີ້ຄືຊົນເຜົ່າກະໂດປາໂກະ ທີ່ວ່າເພິ່ນອັນນັ້ນ ວິຖີຊີວິດຂອງເພິ່ນໃນຍາມເຊົ້າກໍຊິປະມານນີ້ພີ່ນ້ອງ. ແຕ່ວ່າຢາກໃຫ້ບ່າວໂນດສື່ສານນຳເພິ່ນນີ້ອາດຈະຍາກແດ່ ເພາະວ່າເພິ່ນກໍບໍ່ຄ່ອຍໄດ້ພາສາລາວ. ຖ້າວ່າເຮົາເກັ່ງມາທາງຊົນເຜົ່າແບບຊີ້ ເຮົາຕ້ອງເປັນພາສາພື້ນບ້ານເພິ່ນ ກໍຄືພາສາຊົນເຜົ່າປາໂກະເນາະ ໄດ້ລົມຫຍັງນຳເພິ່ນແດ່ພີ່ນ້ອງ. ແຕ່ບາງຄຳເທົ່ານັ້ນທີ່ວ່າຢາກຄ້າຍໆກັນກັບທາງເມືອງນອງພີ່ນ້ອງ ກັບທາງຕາໂອຍເນາະ ກໍຄືສະແງດນີ້ກໍໜາວຄືກັນພີ່ນ້ອງ. ອັນນີ້ເຂົ້າໄຮ່ເພິ່ນເດີນີ້ເນາະ ດຽວມາເບິ່ງໃກ້ໆ ພີ່ນ້ອງເນາະ. ເຂົ້າ ໂອ້ ວິຖີຊີວິດຍາມເຊົ້າໆ ຢູ່ທີ່ເມືອງສະໝວຍ ແຂວງສາລະວັນ. ນ້ອຍໆ ຈັ່ງຊີ້ນີ້ ມື້ວານນີ້ບ່າວໂນດມາກໍຢາຍຂະໜົມເດັກນ້ອຍຢູ່ໃນບ້ານເພິ່ນນີ້ແຫຼະເນາະ ເຂົ້າໄປລວມໆກັນຢູ່ເຮືອນຫຼັງດຽວ. ເອົາ ຍ່າງເບິ່ງເຮືອນຊານເພິ່ນພີ່ນ້ອງເອີຍເນາະ ມັນຢາກມື່ນຢາກລື່ນແດ່ ເພາະວ່າເຂດນີ້ເປັນເຂດທີ່ວ່າຝົນຕົກຝົນລິນ ຝົນຕົກຄ່ອຍໆນະພີ່ນ້ອງ ແຕ່ວ່າເດີ່ນບ້ານເພິ່ນນີ້ປຽກຈົນໝົດເລີຍເດ້ເນາະ ມີແຕ່ນ້ຳເຕັມໝົດເລີຍ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ອັນນີ້ຄວາຍ ພຸ້ນ ຟືນຢູ່ກອງຕາລ່າງເຮືອນເພິ່ນນີ້ ເຕັມໝົດເລີຍ. ຟືນອັນນີ້ນີ້ເພິ່ນກຽມໄວ້ໃນຊ່ວງນີ້ແຫຼະພີ່ນ້ອງ ສຳຄັນທີ່ສຸດໃນຊ່ວງນີ້ ມັນຢາກຫາຍາກ ຢາກໄປເອົາຍາກເລີຍ ທັງຝົນທັງໜາວແດ່ ເຂົາຕ້ອງເອົາມາກຽມໄວ້ ເພາະວ່າລະດູໜາວລະດູຝົນແບບຊີ້ນີ້ຍາວຮອດເດືອນ 2 ເນາະ ເດືອນ 2 ປີໜ້າພີ່ນ້ອງ. ສະບາຍດີບັນຊວນ ໂອ້ ບັນຊວນ ບັນຊວນ. ໂອ້ໂຕ ລ້ຽງຢູ່ກອງຕາລ່າງເລີຍຄວາຍເພິ່ນ. ພາສາຊຸເຈົ້າຮ້ອງຫຍັງອັນນີ້? ພາສາປາໂກະນີ້ ຄວາຍນີ້ ບໍ່ເຂົ້າໃຈແຫຼະພີ່ນ້ອງເອີຍເນາະ. ອັນນີ້ຄືເຮືອນຂອງຊົນເຜົ່າປາໂກະເຮົາ ເປັນເຮືອນທີ່ວ່າຊາວບ້ານເຂົາເຈົ້າພໍມີພໍຢູ່ໄດ້ແບບຊີ້ພີ່ນ້ອງເນາະ ເຮືອນແບບນີ້ນີ້. ເຮືອນນີ້ປະມານໜຶ່ງ ສອງ ສາມ ສາມຫ້ອງນອນພີ່ນ້ອງເນາະ. ເບື້ອງນີ້ຈະເປັນເຮືອນຄົວ ເບື້ອງນີ້ຈະເປັນເຮືອນຄົວເນາະ ແລະ ເບື້ອງນີ້ຈະເປັນຫ້ອງນອນ ລູກໆຫຼານໆນີ້ ໂອ້ ຢູ່ກັນປະມານ 10 ກວ່າຄົນພີ່ນ້ອງເນາະ ເຮືອນຫຼັງດຽວ. ແລ້ວກະທາງເຂດນີ້ນີ້ເຂົາເຮັດກະສິກຳ ຄືການປູກຝັງຕ່າງໆ ຈະເປັນປູກມັນພີ່ນ້ອງເນາະ ປູກມັນສຳປະຫຼັງ ຢາງບົງທາງນີ້ເນາະ ຢາງບົງກໍມີພີ່ນ້ອງ ແລ້ວກະລ້ຽງຄວາຍ ລ້ຽງງົວ ລ້ຽງໄກ່ ລ້ຽງແບ້ ລ້ຽງໝູພີ່ນ້ອງເນາະ ເພື່ອວ່າຈະເອົາໄປຂາຍໃນໄລຍະຕໍ່ໄປພີ່ນ້ອງເນາະ ຫຼືວ່າບໍ່ມີຊັບສິນ ຫຼືວ່າໄປຊ່ອຍວຽກເຮືອນຕ່າງໆນີ້ ເຂົາກໍເອົາງົວເອົາຄວາຍນີ້ແຫຼະໄປຊ່ອຍກັນ ຫຼືວ່າລູກແຕ່ງງານບໍ່ພີ່ນ້ອງເນາະ. ສັດແບບຊີ້ກໍເປັນສັດທີ່ສຳຄັນທີ່ສຸດແຫຼະຂອງຊາວບ້ານເຂົາເຈົ້າ ຢູ່ໃນເຂດພູດອຍເຮົາ. ນີ້ ໂອ້ ທາງເຂດນີ້ເຂົາຈະໃສ່ເກີບຫວຽດນາມເດີ ນີ້ເຫັນບໍ່? ເກີບອັນນີ້ຈະເປັນເກີບຫວຽດນາມ ເກີບເຂົາເຮັດມາແຕ່ຢາງພາລາພີ່ນ້ອງ ເກີບແດງໆແບບຊີ້ເນາະ. ເກີບແບບນີ້ນີ້ ເວລາເຮົາໃສ່ຍ່າງພູຍ່າງຜາ ມັນຍ່າງສະບາຍພີ່ນ້ອງ ມັນຈະບໍ່ລື່ນບໍ່ມື່ນເນາະ. ບ່າວໂນດກໍມີຄູ່ໜຶ່ງ ແຕ່ວ່າບໍ່ໄດ້ໃສ່ມາຊ້ຳ. ອ້າວ ສະບາຍດີ ສະບາຍດີພໍ່ເອີຍ. ສະແງດເນາະ. ສະແງດ ສະແງດ. ຜິງໄຟຢູ່ບໍ່? ບໍ່. ໂອ້ ເພິ່ນຜິງໄຟຢູ່ພີ່ນ້ອງ. ຊິບໍ່ຜິງໄຟກໍໃຫ້ໄດ້ກັນ. ໜາວເນາະ. ໜາວ ໂອ້ ຊິຕາຍນີ້ກໍ ພາກັນຜິງໄຟຢູ່ໃນພີ້ພີ່ນ້ອງເອີຍເນາະ. ອັນນີ້ແຫຼະກໍຄືເຮືອນຄົວເພິ່ນ ບັງແຕ່ງຢູ່ແຕ່ງກິນເພິ່ນນຳ. ຢູ່ກັນຫຼາຍຄົນເນາະ. ຫຼາຍ. ແປດຄົນພຸ້ນ. ແປດຄົນເຮືອນຫຼັງນີ້. ເຮືອນອັນນີ້. ໂອ້ ແປດຄົນພຸ້ນ. ໜາວພີ່ນ້ອງ ໜາວ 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 ອາກາດໜາວ. ຊາວບ້ານເຂົາເຈົ້ານີ້ພາກັນຜິງໄຟຢູ່ເຮືອນຢູ່ຊານແຫຼະ ໄປກະເບິ່ງບັນຍາກາດເຮືອນເພິ່ນ. ກ່ອນຈະເຂົ້າມາແບບຊີ້ມັນກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ. ນ້ຳຢູ່ນ້ຳໃຊ້ນີ້ໜ້າຈະໃຊ້ນ້ຳຝົນແດ່ ແລ້ວກໍນ້ຳຫ້ວຍພີ່ນ້ອງ ນ້ຳລິນເນາະ ທາງເຂດນີ້. ງົວຄວາຍນີ້ລ້ຽງກ້ອງຕາລ່າງເດ້ ເພາະວ່າພື້ນທີ່ການເຮັດຄອກເຮັດຫຍັງກໍບໍ່ຢາກມີພີ່ນ້ອງເນາະ. ພື້ນທີ່ເຮືອນເພິ່ນນີ້ບໍ່ຢາກມີ ເພາະມັນຢູ່ລຽບຕາມຕີນພູ. ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍ ກໍຕ້ອງໄດ້ຂຸດຕະພັກພູນີ້ລົງ ຂຸດລົງ ຂຸດລົງໃຫ້ມັນລຽບພີ່ນ້ອງເນາະ. ລຽບແລ້ວ ແລ້ວກໍມາເຮັດເປັນເຮືອນ ສ້າງເຮືອນຂຶ້ນມາເປັນຫຼັງແບບຊີ້. ໂອ້ ເບິ່ງ ໄປຍ່າງໄປເບິ່ງທາງຫຼັງເຮືອນເພິ່ນ. ທາງຫຼັງເຮືອນເພິ່ນນີ້ຈະເປັນພູເຂົາເດີເນາະ ຈະເປັນພູເຂົາ. ແລ້ວແລ້ວໄດ໋ນີ້ ລາວແລ້ວແລ້ວ. ບັດນີ້ກໍຂຶ້ນໄປຜັດ. ໂອ້ ແລ້ວແລ້ວ ເອົາເຂົ້າໄປໜຶ້ງພີ່ນ້ອງ. ຕຳກິນ ຕຳຕອນເຊົ້າ ກິນຕອນເຊົ້າ ຕຳຕອນແລງ ກິນຕອນແລງເດີ. ເຂົ້າຢູ່ທາງນີ້ ເຂດນີ້ນີ້ເຂົາຈະບໍ່ມີໄຟຟ້າໃຊ້. ເຖິງວ່າເສົາຫຼັກເສົາໃຫຍ່ໆນີ້ເນາະ ເຂົ້າໄປ ແຕ່ວ່າຈະເຂົ້າໄປແຕ່ໃນບ້ານ ບ້ານທີ່ວ່າບ້ານໃຫຍ່. ແຕ່ວ່າບ້ານທີ່ເຂົາຢູ່ນີ້ຈະເປັນເຂດບ້ານຄືກັນ ແຕ່ວ່າຈະເປັນຊົນບ້ານພີ່ນ້ອງ ຈະບໍ່ມີໄຟຟ້າ. ການໃຊ້ໄຟຟ້າຂອງເຂົາແມ່ນໂຕນີ້ພີ່ນ້ອງ ນີ້ ອັນນີ້ຄືພະລັງງານແສງອາທິດ ກໍຄືໂຊລາເຊວນັ້ນເອງເນາະ ທີ່ວ່າຊາວບ້ານເຂົາເຈົ້າໃຊ້ຢູ່ນີ້. ບໍ່ມີຟືນບໍ່ມີໄຟພີ່ນ້ອງເອີຍເນາະ. ນີ້ແຫຼະ ເອົາຕົ້ນແບບຊີ້ ເອົາເສົາແບບຊີ້ຕັ້ງຂຶ້ນ ແລ້ວກໍເອົາໂຊລາເຊວຂຶ້ນຈັ່ງນີ້ເລີຍເນາະ. ຖ້າວ່າມື້ໃດແດດໆ ມີໄຟໃຊ້ ຖ້າມື້ໃດບໍ່ແດດຄືແບບຊີ້ນີ້ ຄຶ້ມໆແບບຊີ້ນີ້ ໄຟໃຊ້ກໍບໍ່ມີພີ່ນ້ອງເນາະ. ຂ້າງຫຼັງເຮືອນເພິ່ນພີ່ນ້ອງເນາະ ເປັນວິວພູເຂົາເລີຍໄດ໋. ທາງຫຼັງເຮືອນນີ້ເປັນວິວພູເຂົາ. ໂອ້ ບັນຍາກາດນີ້ຄັກຂະໜາດເລີຍເນາະ. ຂ້າງຫຼັງເຮືອນນີ້ ສາຍພູຕົວນີ້ນີ້ຈະເປັນສາຍພູທີ່ວ່າເຮົານີ້ມາແຕ່ເມືອງສະໝວຍພີ່ນ້ອງເນາະ ມາແຕ່ຕົວເມືອງສະໝວຍພຸ້ນແຫຼະ ເປັນສາຍພູດຽວກັນ ແລະ ສາຍພູໜ່ວຍນີ້ນີ້ພຸ້ນແຫຼະ ຈົນສຸດຈົນຮອດຫວຽດນາມພີ່ນ້ອງເນາະ ຈົນຮອດຫວຽດນາມເລີຍ. ບໍ່ງ່າຍເລີຍໄດ໋ ກ່ອນຈະມາຮອດໃນຈຸດນີ້ໄດ້ພີ່ນ້ອງເອີຍເນາະ. ແລ້ວກໍການສ້າງເຮືອນສ້າງຊານຂອງຄົນໃນເຂດນີ້ກໍບໍ່ງ່າຍເລີຍ ກ່ອນຈະໄດ້ເຮືອນຫຼັງໜຶ່ງນີ້ກໍທຸ່ມທຶນຫຼາຍເຕີບພີ່ນ້ອງ ເພາະວ່າການຊື້ອຸປະກອນ ເຄື່ອງໃຊ້ຕ່າງໆ ເຮົາຕ້ອງເຂົ້າໄປເມືອງສະໝວຍແດ່ ຫຼືວ່າຊິໄປຫວຽດນາມແດ່ພີ່ນ້ອງເນາະ. ແຕ່ວ່າກ່ອນຈະມາຮອດບ້ານເຂົານີ້ກໍຂີ່ຕາມພູຕາມຜາໄປພີ່ນ້ອງ ໃຊ້ເວລາດົນເຕີບ 3 ຫາ 4 ຊົ່ວໂມງເດ້ ລົດຈັກນີ້ພີ່ນ້ອງເອີຍເນາະ. ນີ້ແຫຼະກໍຄືບ້ານແຄມທາງ ບ້ານລິມຖະໜົນ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບັນຍາກາດມັນດີແດ່ ກໍເລີຍວ່າມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໂອ້ ບັນຍາກາດນີ້ວິວຫຼັກລ້ານພີ່ນ້ອງເນາະ ວິວຫຼັກລ້ານເລີຍ. ພຸ້ນ ແນມໄປເບື້ອງນັ້ນ ທາງຫຼັງນີ້ ວິວມຸມສູງໜ້ອຍໜຶ່ງພີ່ນ້ອງເນາະ. ເຮືອນຊານເພິ່ນນີ້ ປາໂທ້ ບັກຄັກເລີຍ. ໂອ້ 360 ອົງສາ. ຖ້າຢູ່ເຂດໃນເມືອງເຮົາມາເຫັນນີ້ ໂອ້ຍ ໃຜກໍຢາກໄດ້ດິນແບບຊີ້ພີ່ນ້ອງເນາະ. ຕ່າງແຕ່ວ່າ ໜຶ່ງ ຄືເຂົ້າມາແລ້ວຕັດຂາດຈາກໂລກພາຍນອກ ບໍ່ມີສັນຍານໂທລະສັບພີ່ນ້ອງ ບໍ່ມີນ້ຳປະປາ ບໍ່ມີໄຟຟ້າເດີ ແຕ່ວ່າແລກມາດ້ວຍຄວາມນັ້ນ ຢູ່ແລ້ວສະບາຍໃຈ ກໍຄືພາບທິວທັດພູເຂົານີ້ແຫຼະພີ່ນ້ອງເນາະ ແລ້ວກໍທຳມະຊາດຕ່າງໆ ຢູ່ທາງຫຼັງບ້ານເພິ່ນ. ຫຍັບລົງໄປນັ້ນ ໂອ້ຍ ໄປປຸກເກີຍ ນັ່ງຫຼິ້ນພີ່ນ້ອງເນາະ ພາຄອບຄົວມາທ່ຽວມາຫຼິ້ນນີ້ ໂອ້ ຄັກຂະໜາດເລີຍຫວ່າງນີ້. ພຸ້ນພີ່ນ້ອງ ເສັ້ນທາງເຂົ້າໄປຄືເຫັນພີ່ນ້ອງເອີຍເນາະ ພູເຂົາເຕັມ ແລ້ວກໍຈະມີເມກຝົນ ທະເລໝອກໄຫຼຕາມຫົວພູ. ເຮົາແນມໄປນີ້ອາດຈະບໍ່ເຫັນພູເຂົາ ເຫັນແຕ່ເປັນເຝືອຂາວໆນີ້ແມ່ນແຫຼະ ໃນຫົວພູເຂົາແມ່ນໝົດເລີຍພີ່ນ້ອງ. ຖ້າວ່າເຮົາຊ່ວງມາຊ່ວງລະດູແລ້ງ ເຮົາຈະເຫັນພູເຂົາເປັນໜ່ວຍເປັນໜ່ວຍ ສະຫຼັບຊັບຊ້ອນກັນໄປພີ່ນ້ອງເອີຍ ຍາວກັນໄປເຂົາຈົນໄປຮອດຫວຽດນາມພຸ້ນໄດ໋ເນາະ.